ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ລາຍການຂອງພວກເຮົາອອກອາກາດທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກໆວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ. ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ອ່ອນຄຳ ໄຊຍະວົງ. ໃນມື້ນີ້ທາງລາຍການຂອງພວກເຮົາກໍໄດ້ນຳເອົາຂ່າວທີ່ສຳຄັນ ແລະ ໜ້າສົນໃຈ ຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຊຶ່ງເຮົາມາເລີ່ມຕົ້ນກັນທີ່ຂ່າວ ພິທີມອບຮັບໜ້າທີ່ປະທານສະພາທະນາຍຄວາມລາວ. ໃນວັນທີ 19 ກັນຍາ 2025 ທີ່ຜ່ານມາ, ຢູ່ສະຖາບັນຍຸຕິທຳແຫ່ງຊາດ, ສະພາທະນາຍຄວາມລາວໄດ້ຈັດພິທີມອບຮັບໜ້າທີ່ປະທານສະພາທະນາຍຄວາມລາວລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຂຶ້ນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ, ມີຜູ້ຕາງໜ້າຈາກຫ້ອງການ, ບັນດາກົມ, ສະຖາບັນຍຸຕິທຳແຫ່ງຊາດ, ອົງການຈັດຕັ້ງລັດ, ສະພາບໍລິຫານ ແລະ ສະມາຊິກສະພາທະນາຍຄວາມ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ທິບພະສອນ ຫຼວງອາໄພ ຫົວໜ້າຫ້ອງການສະພາທະນາຍຄວາມລາວ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງຍຸຕິທຳ ວ່າດ້ວຍການຮັບຮອງເອົາຄະນະບໍລິຫານງານ, ຄະນະປະຈຳ ແລະ ຄະນະກວດກາສະພາທະນາຍຄວາມລາວສະໄໝທີ 9. ຄະນະບໍລິຫານງານສະພາທະນາຍຄວາມລາວຊຸດທີ 9 ປະກອບມີ 15 ທ່ານ. ໃນນີ້ໄດ້ຮັບຮອງເອົາຄະນະປະທານສະພາທະນາຍຄວາມຊຸດໃໝ່ສາມທ່ານ ປະກອບດ້ວຍ ທ່ານ ວຽງສະຫວັນ ພັນທະລີ ເປັນປະທານ, ທ່ານ ບຸນຍະສິດ ດາວປະສິດ ເປັນຮອງປະທານ ແລະ ທ່ານ ບຸນຕາ ສໍພາບມີໄຊ ເປັນຮອງປະທານ ແລະ ຄະນະກວດກາຈຳນວນຫ້າທ່ານ. ຈາກນັ້ນ, ທ່ານ ວໍລະສະໝີ ສຸລິປະພັນ ປະທານສະພາທະນາຍຄວາມຜູ້ເກົ່າ ກໍໄດ້ສະຫຼຸບຜົນງານການເຄື່ອນໄຫວການນຳພາຊີ້ນຳຂອງຄະນະສະພາທະນາຍຄວາມຊຸດເກົ່າໃນໄລຍະຜ່ານມາ, ໂດຍຍົກໃຫ້ເຫັນຜົນສຳເລັດໃນຫຼາຍດ້ານ, ເຊິ່ງເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາ ແລະ ສົ່ງເສີມພາລະບົດບາດຂອງສະພາທະນາຍຄວາມທັງພາຍໃນ ແລະ ຕ່າງປະເທດໃຫ້ພົ້ນເດັ່ນຂຶ້ນ. ຫຼັງຈາກນັ້ນກໍໄດ້ມີພິທີມອບຮັບໜ້າທີ່ລະຫວ່າງທ່ານ ວໍລະສະໝີ ສຸລິປະພັນ ປະທານສະພາທະນາຍຄວາມລາວຜູ້ເກົ່າ ແລະ ທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມລາວຜູ້ໃໝ່, ໂດຍມີຄະນະພັກ, ຄະນະນຳຂອງກະຊວງຍຸຕິທຳ ແລະ ບັນດາທ່ານທີ່ເຂົ້າຮ່ວມເປັນສັກຂີພິຍານ. ໃນຕອນທ້າຍ, ທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ພົ້ນເດັ່ນ ທາງຄະນະບໍລິຫານງານສະພາທະນາຍຄວາມລາວຊຸດເກົ່າຍາດມາໄດ້ໃນໄລຍະຜ່ານມາ. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະຊຸດໃໝ່ສືບຕໍ່ສຶກສາອົບຮົມການເມືອງແນວຄິດ, ເຕົ້າໂຮມຄວາມສາມັກຄີ ແລະ ຄວາມເປັນເອກະພາບພາຍໃນ, ຮີບຮ້ອນແບ່ງຄວາມຮັບຜິດຊອບພາຍໃນໃຫ້ລະອຽດ ແລະ ວຽກກວດກາເອົາໃຈໃສ່ເຮັດເປັນປົກກະຕິ, ເນື່ອງຈາກວ່າວຽກກວດກາແມ່ນວຽກໜຶ່ງທີ່ສຳຄັນ ແລະ ຈຳເປັນ. ການກວດກາຕ້ອງໃຫ້ມີຄວາມຖືກຕ້ອງສອດຄ່ອງກັບກົດໝາຍ, ສືບຕໍ່ພັດທະນາສະພາທະນາຍຄວາມລາວໃຫ້ມີຄຸນນະພາບ ແລະ ເຂັ້ມແຂງທາງດ້ານການຈັດຕັ້ງ, ສາມາດຊ່ວຍເຫຼືອສັງຄົມໄດ້ວ່ອງໄວ ແລະ ທັນເວລາ. ເຮົາຈະມາຕໍ່ກັນທີ່ຂ່າວ ກົມໂຄສະນາເຜີຍແຜ່ກົດໝາຍຈັດສຳມະນາໃນຫົວຂໍ້ ການກຳນົດຂໍ້ເທັດຈິງໃນການດຳເນີນຄະດີແພ່ງ. ໃນຕອນເຊົ້າຂອງວັນທີ 23 ກັນຍາ 2025 ກົມໂຄສະນາເຜີຍແຜ່ກົດໝາຍ ໄດ້ຈັດກອງປະຊຸມສຳມະນາຂຶ້ນທີ່ຫ້ອງປະຊຸມຊັ້ນ 5 ຂອງກະຊວງຍຸຕິທຳ, ໂດຍການເປັນປະທານຮ່ວມຂອງທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ ແລະ ທ່ານ ກິ່ງເພັດ ບົວລະພັນ ຮອງຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍຂອງອົງການໄອຍະການປະຊາຊົນສູງສຸດ. ເຂົ້າຮ່ວມມີຄະນະກົມໂຄສະນາເຜີຍແຜ່ກົດໝາຍ, ຜູ້ຕາງໜ້າຈ າກບັນດາກົມ, ພະແນກຍຸຕິທຳນະຄອນຫຼວງວຽງຈັນ, ຫ້ອງການຍຸຕິທຳຫົກເມືອງ, ຊ່ຽວຊານປະຈຳໂຄງການໄຈກາ ແລະ ຄະນະຮັບຜິດຊອບຄົ້ນຄວ້າເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງການສຳມະນາໃນຄັ້ງນີ້ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການກຳນົດຂໍ້ເທັດຈິງໃນການດຳເນີນຄະດີແພ່ງ, ເພື່ອຊອກຫາເງື່ອນໄຂ ແລະ ສາເຫດທີ່ພາໃຫ້ເກີດສິດທ້ວງ, ວິທີການກຳນົດປະເດັນຂໍ້ຂັດແຍ່ງ, ການຊອກຫຼັກຖານ, ລວມທັງການນຳເອົາເນື້ອໃນມາດຕາຂອງປະມວນກົດໝາຍແພ່ງທີ່ກ່ຽວຂ້ອງມາອະທິບາຍສະໜັບສະໜູນໃຫ້ໜັກແໜ້ນ. ການສຳມະນາໃນຫົວຂໍ້ດັ່ງກ່າວນີ້ ເຫັນວ່າມີປະໂຫຍດຕໍ່ພະນັກງານໂຄສະນາເຜີຍແຜ່ກົດໝາຍຫຼາຍ, ໂດຍສະເພາະການຕອບຂໍ້ຂ້ອງໃຈຂອງປະຊາຊົນທີ່ມີຄວາມສົນໃຈກ່ຽວກັບການນຳໃຊ້ສິດທ້ວງທີ່ຕິດພັນກັບການດຳລົງຊີວິດປະຈຳວັນໃຫ້ຖືກຕ້ອງຕາມກົດໝາຍ. ໃນການສຳມະນາ, ຜູ້ເຂົ້າຮ່ວມກໍໄດ້ຮັບຟັງການນຳສະເໜີເບື້ອງຕົ້ນກ່ຽວກັບປຶ້ມການກຳນົດຂໍ້ເທັດຈິງໃນການດຳເນີນຄະດີແພ່ງ ແລະ ຮັບຟັງການບັນຍາຍໃນຫົວຂໍ້ ການທວງໃຫ້ຊຳລະເງິນໃນການຊື້ຂາຍ, ການທວງໃຫ້ສົ່ງເງິນທີ່ກູ້ຢືມຄືນ, ການຮ້ອງຂໍໃຫ້ຍົກຍ້າຍອອກຈາກອະສັງຫາລິມະຊັບ ແລະ ການທວງເອົາການໃຊ້ແທນຄ່າເສຍຫາຍ. ຫຼັງຈາກນັ້ນ, ບັນດາຜູ້ເຂົ້າຮ່ວມໃນກອງປະຊຸມກໍໄດ້ມີການສົນທະນາແລກປ່ຽນຄຳຄິດຄຳເຫັນກັບຄະນະຮັບຜິດຊອບຄົ້ນຄວ້າ ແລະ ຊ່ຽວຊານຂອງປະເທດຍີ່ປຸ່ນ ຢ່າງມີບັນຍາກາດທີ່ຟົດຟື້ນ. ກອງປະຊຸມດັ່ງກ່າວໄດ້ດຳເນີນມາເປັນເວລາ 2 ວັນ ຈຶ່ງປິດລົງດ້ວຍຜົນສຳເລັດອັນຈົບງາມ. ຈາກຂ່າວສູນກາງ, ເຮົາຈະມາຕໍ່ກັນທີ່ຂ່າວທ້ອງຖິ່ນ. ຫົວໜ້າພະແນກຍຸຕິທຳແຂວງເຊກອງ ລົງເຄື່ອນໄຫວຊຸກຍູ້ວຽກງານຍຸຕິທຳຮາກຖານຢູ່ເມືອງດາກຈຶງ. ໃນວັນທີ 22 ກັນຍາ 2025 ທ່ານ ໄລສວນ ມິດສຸວັນ ຫົວໜ້າພະແນກຍຸຕິທຳແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຍຸຕິທຳຮາກຖານປະຈຳປີ 2025 ຢູ່ຫ້ອງການຍຸຕິທຳເມືອງດາກຈຶງ. ເຂົ້າຮ່ວມມີທ່ານ ສີນ້ອຍ ສວນຈະເລີນ ຄະນະປະຈຳພັກເມືອງ, ຮອງເຈົ້າເມືອງດາກຈຶງ, ມີຜູ້ຕາງໜ້າຈາກບັນດາຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ສານປະຊາຊົນເຂດ, ໄອຍະການປະຊາຊົນເຂດ, ປກສ ເມືອງ ແລະ ພ້ອມດ້ວຍພະນັກງານລັດຖະກອນ ຫ້ອງການຍຸຕິທຳເມືອງເຂົ້າຮ່ວມຢ່າງພ້ອມພຽງ. ໃນການລົງຊຸກຍູ້ວຽກງານໃນຄັ້ງນີ້, ທ່ານຫົວໜ້າພະແນກຍຸຕິທຳແຂວງ ກໍໄດ້ຮັບຟັງລາຍງານສະພາບການຈັດຕັ້ງປະຕິບັດວຽກງານ 9 ເດືອນ ປີ 2025 ຈາກທ່ານ ໜູສອນ ເອກດາວົງ ຫົວໜ້າຫ້ອງການຍຸຕິທຳເມືອງດາກຈຶງ, ໂດຍສະເພາະວຽກງານຮອບດ້ານຂອງຫ້ອງການຍຸຕິທຳເມືອງ. ໃນບົດສະຫຼຸບກໍໄດ້ຍົກໃຫ້ເຫັນຜົນສຳເລັດ, ດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ທີ່ຈະຕ້ອງສືບຕໍ່ແກ້ໄຂໃນຕໍ່ໜ້າ, ເປັນຕົ້ນ ການໂຄສະນາເຜີຍແຜ່ກົດໝາຍ, ວຽກງານທະບຽນສານ, ວຽກງານຈັດຕັ້ງປະຕິບັດຄຳຕັດສິນຂອງສານ. ຫຼັງຈາກນັ້ນ ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ, ໂດຍສະເພາະດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງສືບຕໍ່ແກ້ໄຂໃນຕໍ່ໜ້າ ຢ່າງມີບັນຍາກາດທີ່ຟົດຟື້ນ. ໃນຕອນທ້າຍຂອງພິທີ, ທ່ານ ໄລສວນ ມິດສຸວັນ ຫົວໜ້າພະແນກຍຸຕິທຳແຂວງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ພ້ອມນັ້ນ, ທ່ານໄດ້ເນັ້ນໜັກໃຫ້ຄະນະນຳຂອງຫ້ອງການຍຸຕິທຳເມືອງ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນພາຍໃນຢ່າງເປັນປົກກະຕິ, ຕັ້ງໜ້າຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ສຳເລັດຕາມແຜນການ ແລະ ຄາດໝາຍທີ່ວາງໄວ້. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ ຊຶ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄລຍະໜ້າຕິດຕາມຮັບຊົມ, ແຕ່ຕອນນີ້ພັກກ່ອນ. ກັບເຂົ້າສູ່ໄລຍະທີສອງຂອງທາງລາຍການ. ໄລຍະນີ້ຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ ຊຶ່ງຈະມີເນື້ອໃນລາຍລະອຽດຄືແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ພິ່ງ ແມ່ມຶງຢູ່ໃສ? ອີ່ແມ່ເຮັດວຽກຢູ່ຫ້ອງຮັບແຂກ. ຊິຊື້ຫຍັງດີເນາະມື້ນີ້ເນາະ. ໂອ້ ສະບາຍເນາະສີ ໃຫ້ແຕ່ລູກເຮັດວຽກ. ໂອ້ຍ ມັນບໍ່ແມ່ນແນວນັ້ນເອື້ອຍ ນ້ອງເຮັດວຽກໝົດແລ້ວ ນ້ອງຫາກະນັ່ງພັກກີ້ນີ້. ເອົາ ເງິນເດືອນນີ້ນະ. ໂດຍ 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 ຂອບໃຈຫຼາຍໆເດີເອື້ອຍ. ເອົ້າ ນີ້ເງິນນະ ມຶງໄປຊື້ຂອງກິນຢູ່ຕະຫຼາດມາໃຫ້ກູແດ່ໄປ ມື້ນີ້ນະຊິຊວນໝູ່ມາເຮືອນເດ້. ແມ່ຊິເຮັດຫຍັງ? ໂອ້ຍ ຊິຖາມເຮັດຫຍັງ ເລື່ອງຂອງຜູ້ໃຫຍ່ ເດັກນ້ອຍບໍ່ກ່ຽວ. ໄປ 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 ຮີບໄປຫັ້ນນະ. ໂດຍ. ເອົ້າ ຕັດສູ. 6 ແຕ້ມ. ໂອ້ຍ 10 ທຸກມັບ. ຈ່າຍມາ ຈ່າຍມາ ຈ່າຍມາ. ແມ່ນເຮັງເນາະ ຫຼິ້ນໄພ້ນະ. ຊິເບິດແຫຼະ. ຕັດດີໆນະ ໄກ່ນະ. ສູຕັດໃຫ້ກູດີໆເດີ ກູຊິເອົາປອກ 8 ປອກ 9. ເອົ້າ ຕັດ ຕັດດີນະ. ເງິນກູເບິດແລ້ວ. ອັນນີ້ຊິກິນເດ້ ໂອ້ຍ ເຫັນແຕ່ເພິ່ນກິນຜູ້ດຽວ. ບໍ່ຕ້ອງຈົ່ມຫຼາຍ ຮີບຈິ້ມໄພ້ຫັ້ນນະ ກຽມຈ່າຍເງິນ. ຕຸກອີກແລ້ວ. ຂຶ້ນ. ໂອ້ຍ ຈະແມ່ນເຮັງເນາະ ເງິນເບິດແລ້ວນີ້ນະ. ແມ່ນຫັ້ນແຫຼະ ແມ່ນມີຢ້ຽມ 10 ຫາງບໍ່ນີ້? ໂອ້ຍ ແນວຄົນມັນເຮັງເນາະ. ມື້ອື່ນມາອີກເດີສູ. ເອີ ເອົ້າ ມື້ອື່ນຊິມາແກ້ໂຕໃໝ່. ໄປ ເມືອ ເມືອ. ມື້ນີ້ກູຫຼິ້ນໄພ້ໄດ້ກຳໄລ. ເພິ່ງ ເພິ່ງເອີຍ ຢູ່ໃສ? ມານີ້ດູ. ມີຫຍັງແມ່? ເອົາເງິນນີ້ໄປຊື້ກິນແນວແຊບໆມາກິນດູໄປ. ມຶງຢາກກິນຫຍັງນະ ມຶງຊື້ກິນໂລດເດີ. ໂດຍ ໂດຍແມ່. ໂອ້ຍ ດີໃຈ. ເພິ່ງ ເພິ່ງ ອີເພິ່ງ. ມີຫຍັງແມ່? ມື້ນີ້ມຶງໄປເຮັດອະນາໄມເຮືອນເອື້ອຍສວຍແທນກູເດີ ກູຄາວຽກ. ວຽກຫຍັງອີ່ແມ່? ມື້ນີ້ລູກຕ້ອງໄປໂຮງຮຽນຮຽນໜັງສືໃດ໋. ໂອ້ຍ ບໍ່ຕ້ອງໄປດອກ ໂຮງຮຽນຫັ້ນນະ ຂາດມື້ໜຶ່ງກໍຊິເປັນຫຍັງເກາະ? ອີ່ແມ່ ບໍ່ຢາກຂາດໂຮງຮຽນ ດຽວຈັກໜ້ອຍລູກຊິເສັງບໍ່ທັນໝູ່ໃດ໋. ໂອ້ ມຶງກ້າຖຽງກູຫວາຮະ? ກູບອກມຶງໄປ ມຶງກໍຕ້ອງໄປ ກູເປັນແມ່ມຶງໃດ໋. ມຶງຊິໄປຫຍັງໂຮງຮຽນຫັ້ນນະ? ຮຽນໄປກໍເສຍເງິນລ້າໆ ໃຫຍ່ຂຶ້ນມາ ມຶງກໍບໍ່ໄດ້ເປັນເຈົ້າເປັນນາຍນຳເຂົາດອກ. ບໍ່ ບໍ່ແມ່ ລູກບໍ່ຢາກຂາດໂຮງຮຽນ ລູກຢາກຮຽນໜັງສື. ໂອ້ ມຶງຕັ້ງເກັ່ງເນາະ ດຽວນີ້ອີນີ້ ເບິ່ງ ກູຊິຈັດການມຶງກ່ອນ. ມານີ້ ແມ່ ມຶງຕັ້ງເກັ່ງເນາະ. ເຈັບແມ່. ມຶງບໍ່ຟັງຄວາມກູນະ ກູເປັນແມ່ມຶງໃດ໋ ກູເວົ້າຫຍັງມຶງຕ້ອງຟັງຄວາມກູ. ມຶງຊິໄປບໍ່ ຫຼືບໍ່ໄປ? ລູກຊິໄປເຮັດວຽກໃຫ້ແມ່ແລ້ວ. ເອີ ຖ້າມຶງໄປ ຊິເວົ້າຕັ້ງແຕ່ດົນ ມຶງກໍບໍ່ເຈັບໂຕແລ້ວ. ໄປ ຮີບໄປດຽວນີ້ ດຽວຊິຈັບເຈົ້າກວ່ານີ້ອີກ. ໂອ້ ໄດ້ກິນອີ່ຫຍັງໃໝ່ໆນີ້ນະ? ຫຶ? ໂອ້ຍ ອີເພິ່ງ ມຶງເຮັດຈັ່ງໃດເສື້ອກູນີ້ນະ? ມຶງຮູ້ບໍ່ວ່າເສື້ອກູນີ້ຊື້ມາບັກແພງໆນີ້ນະ ມຶງເຮັດຈັ່ງໃດຂອງມຶງອີ່ນີ້ ຫຶ? ກູຊິບອກໃຫ້ແມ່ມຶງຮູ້ນີ້ນະ. ໃຫ້ມຶງກັບແມ່ມຶງນີ້ຮັບຜິດຊອບເສື້ອກູນີ້ນະ. ປ້າສວຍເອີຍ ຢ່າບອກແມ່ເຮົາເລີຍເດີ ບໍ່ຊັ້ນແມ່ເຮົາຖືເຮົາແທ້ໆ. ເຮົາຂໍໂທດຫຼາຍໆ ປ້າສວຍເອີຍ ເຮົາຊິລະວັງ. ມຶງກຽມໂຕເຈັບອີກໂລດມຶງນີ້ນະ. ເຮີ້ຍ ເນາະ ເສື້ອກູນີ້ນະ ແພງນີ້ນະເດີ. ຕັດ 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 ຕັດດີໆດູ ມຶງກໍໄດ້. ສາມແຕ້ມ ແປດແຕ້ມ ເຈັດແຕ້ມ. ມື້ນີ້ນະ ໄພ້ກູຄືບໍ່ຂຶ້ນວະຫະ? ໂອ້ຍ ໃຈມາ ໃຈມາ. ເອົາ ເອົາ. ເອົາ ຕັດ ຕັດ ຕານີ້ກູຊິເອົາ ຕານີ້ກູຊິເອົາແປດເດ້ງອີກ. ຕານີ້ແຫຼະກູຊິກິນນະ. ໂອ້ຍ ຈັ່ງແມ່ນຊາດເນາະ ໄພ້ຂີ້ຊວຍນີ້ 10 ຕັນ. ເກົ້າແຕ້ມ. ໂອ້ຍ ບອກແລ້ວກູຊິເອົາເກົ້າແຕ້ມ. ໃຈມາ ໃຈມາ. ໂອ້ ກູເຮັງແມ່ນບໍ່ ວ່າແລ້ວກູຊິເອົາແປດກັບເກົ້າ ມັນໄດ້ເກົ້າອີກ. ເອົ້າ. ໂອ້ ມື້ນີ້ເຮົາມາເອົາຄືນເນາະນີ້. ໂອ້ ແທ້ລະເນາະ ມື້ວານກູເສຍເງິນຫຼາຍແລ້ວເດ້. ໂອ້ຍ ຢາຍດີໆຢູ່ໄພ້ຫັ້ນ ໄພ້ນະບໍ່ຂຶ້ນບໍ່ຫຍັງຈັກໜ້ອຍ ໄດ້ 10 ຕັນຕະຫຼອດ. ອຸ້ຍ ໃຈເຢັນໆເຮີ້ຍ ຈັກໜ້ອຍໄພ້ມັນກໍຂຶ້ນເອງແຫຼະ. ຕັດໃຫ້ ຕັດໃຫ້. ໂອ້ຍ ມຶງຊິໃຫ້ ບໍ່ໃຫ້ໃຈເຢັນໄດ້ຈັ່ງໃດ ໄດ້ໄພ້ຄືນມານະ ມີແຕ່ 10 ຕັນກັບແອັດດຽວ. ເຊົາໆໆ ມື້ນີ້ນະ ກູໝົດໂຕລະ ຈັກແມ່ນຊວຍເນາະ. ມື້ອື່ນເດີ ກູແກ້ໂຕໃໝ່. ເອົ້າ ເອົ້າ. ໂອ້ຍ ກູເຮັງຕານີ້. ໂອ້ຍ ມື້ນີ້ກູຄືຫຼິ້ນໄພ້ບໍ່ໄດ້ວະ ກູໝົດເນື້ອໝົດໂຕແລ້ວ. ເຮີ້ຍ ເຜິ້ງ ເຜິ້ງເອີຍ ອີເຜິ້ງ! ໂດຍແມ່. ແມ່ນມຶງເຮັດຫຍັງຢູ່ຫະ? ກູເອີ້ນມຶງຕັ້ງບັກດົນໆ ຊົ່ວມຶງຊິຂາເນາະ. ເອົາຈັກບາດຊັ້ນບໍ ອີດີ. ມີຫຍັງກິນແດ່ຫະ? ຮີບໄປຫາຂອງກິນມາໃຫ້ກູກິນດຽວນີ້ ຫິວແລ້ວນີ້ນະ. ໂດຍໆແມ່. ໂອ້ຍ ຈັ່ງແມ່ນຊາດ ມື້ນີ້ນະ ຫຼິ້ນໄພ້ນະເສຍເງິນໝົດ ຈັ່ງແມ່ນເອົາແທ້ເອົາວ່າເນາະ ຈັ່ງແມ່ນໂພດໂພ. ແຕ່ວ່າເຮົາຍັງມີຄວາມຫວັງຢູ່ ງວດນີ້ນະ 400 ລ້ານເນາະ ຕ້ອງເປັນຂອງເຮົາແນ່ນອນ. ເລກທີ່ອອກໄດ້ແກ່ 233866. ຫ່າມຶງເອີຍ ຈັ່ງແມ່ນຊາດ ບໍ່ໄກຈັກໜ້ອຍ. ໂອ້ຍ ຕາຍໆໆໆ ເຮັດຈັ່ງໃດບາດນີ້ລະ ກູຊິມີເງິນໄປຫຼິ້ນໄພ້ບາດນີ້. ໂອ້ຍ ໂອ້ຍເນາະ ເນາະ ຈັ່ງແມ່ນຊາດ ຫ່າມຶງເອີຍ. ກູອຸດສ່າຊື້ເລກ ເຮັດຈັ່ງໃດມັນຄືບໍ່ຖືກວະ ກູຄືຝັນດີແທ້ດີວ່າ ຫ່າມຶງເອີຍ ເນາະ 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 ຫ່າມຶງເອີຍເນາະ. ເອົ້າ ມີໃຜໂທມາ? ເອົ້າ ເອື້ອຍສວຍລາວໂທມາຫຍັງຍາມນີ້? ຮັລໂຫຼ ສະບາຍດີເອື້ອຍສວຍ ມີຫຍັງເນາະເອື້ອຍ ຄືໂທມາຍາມນີ້? ຮະ? ມີຫຍັງເກາະ? ອີເຜິ້ງມັນເຮັດເສື້ອອັນເອື້ອຍສວຍໃໝ່ຫວາ? ໂອ້ຍ ຂໍໂທດຫຼາຍໆເດີເອື້ອຍເດີ ຂໍໂທດຫຼາຍໆເອື້ອຍ. ໝຸນມຶງເດ້ເນາະ ເບິ່ງເດີ ເບິ່ງເດີ ເບິ່ງເດີ. ເຜິ້ງ ເຜິ້ງ ອີເຜິ້ງ! ໂດຍ ມີຫຍັງແມ່? ມຶງຍັງກ້າມາຖາມກູວ່າມີຫຍັງຫະ? ມຶງໄປກໍ່ເລື່ອງຫຍັງໄວ້? ລູກບໍ່ໄດ້ເຮັດຫຍັງນະແມ່. ບໍ່ໄດ້ເຮັດຈັ່ງໃດ? ມຶງເຮັດເສື້ອເອື້ອຍສວຍລາວໃໝ່ຫັ້ນນະ ລາວໂທຫາກູກີ້ນີ້. ອີຫ່າມຶງເອີຍເນາະ ມຶງຄືມາໂງ່ມາຈ້າແທ້. ມຶງຮູ້ບໍ່ ເອື້ອຍສວຍຫັ້ນນະ ລາວຊິຕັດເງິນກູນີ້ນະ ມຶງຮູ້ບໍ່? ແມ່ ລູກຂໍໂທດ ລູກຜິດໄປແລ້ວ ຢ່າຕີລູກເລີຍ. ອີລູກບໍ່ມັກດີ ອີລູກບໍ່ຟັງຄວາມ ອີລູກບໍ່ໄດ້ໃຈກູຈັກໜ້ອຍ ອີຫ່າມຶງເອີຍ. ບິນ. ໂອ້ຍ ມັນເປັນຈັ່ງໃດລູກ? ໂອ້ຍ ລູກແມ່ຄືວ່າເປັນຈັ່ງຊີ້ ໄປຄ່ອຍໆເດີ ນັ່ງຄ່ອຍລູກ. ໂອ້ ພຸ້ນນະ ເຮົາມີຮອຍຊ້ຳເຕັມໂຕຈັ່ງຊີ້ ຄີງກໍຮ້ອນອີກ ບໍ່ໄດ້ແລ້ວບັດນີ້ນະ ຕ້ອງໄດ້ເອົາໄປກວດຢູ່ໂຮງໝໍແລ້ວ. ເປັນຈັ່ງໃດສາວຄູ? ທ່ານໝໍກຳລັງກວດຢູ່ໃນຫ້ອງ. ອໍ ແມ່ນຫວາ? ໂອ້ຍ ໃຜເປັນແມ່ຄົນເຈັບນໍ? ຂ້ອຍເອງທ່ານໝໍ. ເຊີນເຂົ້າມາທາງໃນຫ້ອງກ່ອນເດີ. ອາການລູກຂ້ອຍເປັນຈັ່ງໃດທ່ານໝໍ? ລູກສາວເຈົ້າຕ້ອງໄດ້ນອນຕິດຕາມອາການຢູ່ໂຮງໝໍຈັກ 2 ຫາ 3 ມື້ເດີ ເນື່ອງຈາກວ່າສຸຂະພາບຂອງລາວນີ້ບໍ່ຄ່ອຍດີປານໃດ. ເບິ່ງແລ້ວຄືວ່າລາວອ່ອນເພຍຈາກການບໍ່ໄດ້ພັກຜ່ອນເຕັມທີ່ນີ້ແຫຼະ ເພາະວ່າເດັກນ້ອຍຢູ່ໃນໄວຈະເລີນເຕີບໂຕແບບນີ້ນະ ຕ້ອງໄດ້ຮັບສານອາຫານ ແລ້ວກະພັກຜ່ອນໃຫ້ເຕັມທີ່ ເພາະວ່າຈະເຮັດໃຫ້ເຂົາເຈົ້ານີ້ຮ່າງກາຍແຂງແຮງ ແລະ ທີ່ສຳຄັນ ຢູ່ຕາມຕົນໂຕລາວນີ້ນະ ຄືວ່າມີຮອຍບວມຊ້ຳ ບໍ່ຮູ້ວ່າໄປຖືກຫຍັງມາ. ອໍ ແມ່ນບໍ່ທ່ານໝໍ? ແມ່ນແຫຼະ ແລ້ວກະຍ້ອນພິດຈາກອາການບວມຊ້ຳນີ້ແຫຼະ ຈຶ່ງເຮັດໃຫ້ລາວຫັ້ນເປັນໄຂ້ ແລ້ວກະເປັນວິນ. ຖ້າວ່າມາຊ້າກວ່ານີ້ ຈະເຮັດໃຫ້ອາການລາວໜັກໜ່ວງກວ່ານີ້ໄດ໋ນີ້ນະ. ອໍ ແມ່ນບໍ່? ແມ່ນແຫຼະ. ຄັນຊັ້ນໝໍຊິເອົາຢາໃຫ້ເດີ ມີທັງຢາກິນ ແລະ ຢາທາ ແລະ ເອົາມາໃຫ້ລູກກິນ ແລ້ວກະທາໃຫ້ລູກພ້ອມເດີ. ໂດຍ ຂອບໃຈທ່ານໝໍ ຂອບໃຈຫຼາຍໆ. ເຈົ້າ ບໍ່ເປັນຫຍັງເດີ. ໂດຍ. ເປັນແນວໃດເອື້ອຍ? ເອື້ອຍເຮັດຫຍັງໃຫ້ລູກສາວບໍ່ ລາວຈຶ່ງມີສະພາບແບບນີ້? ເອື້ອຍກໍບໍ່ຮູ້ຄືກັນ. ເອື້ອຍກໍຫາກໍຮູ້ເລື່ອງມື້ກີ້ນີ້ແຫຼະ ພ້ອມສາວຄູ. ເອື້ອຍຕີລາວຫວາ? ບໍ່ ເອື້ອຍບໍ່ໄດ້ຕີລາວໃດ໋ສາວຄູ. ຖ້າເອື້ອຍບໍ່ໄດ້ຕີ ເປັນຫຍັງຕາມຕົນໂຕຂອງລາວຄືມີຮອຍຊ້ຳກຳແບບນີ້? ແມ່ນໃຜຕີລາວບໍ່? ກໍບໍ່ໄດ້ຕີຫຼາຍປານໃດ. ເດັກນ້ອຍມັນບໍ່ຟັງຄວາມພໍ່ແມ່ ມັນກໍຖືກຕີເປັນເລື່ອງທຳມະດາ ແນວລູກເຮົາເນາະ. ເອື້ອຍ ເຈົ້າເວົ້າແບບນັ້ນກໍບໍ່ຖືກໃດ໋. ເຖິງຊິແມ່ນລູກເອື້ອຍແທ້ໆ ລູກລ້ຽງ ຫຼື ລູກນາກໍຕາມ, ເອື້ອຍກໍບໍ່ມີສິດທີ່ຈະທຸບຕີ ຫຼື ຂ້ຽນຕີລູກໄດ້ຈົນໂຕຊ້ຳໂຕກຳແບບນີ້ ເພາະມັນຜິດຕໍ່ເນື້ອໃນຈິດໃຈຂອງກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງ. ເຊິ່ງເພິ່ນກໍກຳນົດຂໍ້ຫ້າມໄວ້ວ່າ ຫ້າມພໍ່ແມ່ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂ້ຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າຮຸນແຮງຕໍ່ເດັກ. ປັດຈຸບັນ ພາກລັດເຮົາເພິ່ນກໍໄດ້ໂຄສະນາເຜີຍແຜ່ກົດໝາຍນີ້ ໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເຂົ້າໃຈແຈ້ງ ກ່ຽວກັບການປົກປ້ອງ ແລະ ຊ່ວຍເຫຼືອເດັກ ແມ່ນໜ້າທີ່ຂອງທຸກຄົນທີ່ຕ້ອງໄດ້ເອົາໃຈໃສ່ ເພາະເດັກນ້ອຍໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ. ນອກຈາກນີ້, ເຮົາກໍຍັງຕ້ອງໄດ້ປູກຈິດສຳນຶກໃຫ້ເດັກໄດ້ຮັບຮູ້ ສາມາດຮັບຮູ້ໄດ້ເຖິງຄວາມຖືກ, ຄວາມຜິດ ແລະ ຮັບຮູ້ສິດຂອງເຂົາ, ລວມທັງພໍ່ແມ່ ແລະ ຜູ້ປົກຄອງຂອງເດັກນຳ. ເອື້ອຍກໍບໍ່ຮູ້ວ່າການກະທຳຂອງເອື້ອຍຈະເຮັດໃຫ້ລູກໄດ້ຮັບຜົນກະທົບຮ້າຍແຮງແນວນີ້. ສີເອີຍ, ນ້ອງວ່າເອື້ອຍກໍເຫຼືອແຕ່ລູກສາວພຽງຄົນດຽວ. ຖ້າເອື້ອຍບໍ່ຮັກບໍ່ແພງເອົາລູກ, ມີແຕ່ຮ້າຍແຕ່ຂ້ຽນຕີລູກ, ຖ້າລູກເຈົ້າເປັນຫຍັງໄປ, ເອື້ອຍຊິຢູ່ຈັ່ງໃດ? ຢູ່ກັບໃຜ? ເຜິ້ງລາວກໍເປັນເດັກດີ, ກະຕັນຍູຮູ້ບຸນຄຸນ. ອາຍຸພຽງສ່ຳນີ້ ຊ່ວຍແບ່ງເບົາພາລະເອື້ອຍ. ນ້ອງວ່າເອື້ອຍໂຊກດີແລ້ວໃດ໋ ທີ່ມີລູກແບບນີ້. ໂດຍ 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 ສາວຄູ. ໂດຍ ເປັນຈັ່ງໃດກໍແຈ້ງອາການໃຫ້ສາວຄູຮັບຮູ້ນຳເດີ. ໂດຍ ໂດຍ ສາວຄູ, ຂອບໃຈເດີສາວຄູ. ສາວຄູຊິໄດ້ກັບກ່ອນເດີ. ໂດຍ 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 ໂດຍ. ໂອ້ຍ ລູກຂ້ອຍຄືຊິເຈັບຫຼາຍນໍ. ເຈັບຫຼາຍບໍ່ນໍ? ແມ່ ເຮົາເປັນຫຍັງ? ລູກເປັນວິນຢູ່ໂຮງຮຽນ, ສາວຄູແກ້ວມາສົ່ງລູກຢູ່ໂຮງໝໍ. ແມ່ນຫວາແມ່? ແມ່ນແລ້ວລູກ. ລູກເຈັບຫຼາຍບໍ່ລູກເອີຍ? ບໍ່ປານໃດດອກແມ່. ເຜິ້ງເອີຍ, ທີ່ຜ່ານມາແມ່ຂໍໂທດລູກຫຼາຍໆເດີ ທີ່ໄດ້ຂ້ຽນຕີ ແລະ ທຸບຕີລູກແບບນີ້. ແມ່ບໍ່ດີເອງ, ລູກຈຶ່ງຕ້ອງມາເຈັບປວດແບບນີ້. ຕໍ່ໄປນີ້ແມ່ຈະປັບປຸງໂຕເອງ, ຊິເຊົາຫຼິ້ນການພະນັນໝົດທຸກຢ່າງ, ຊິບໍ່ຂ້ຽນຕີລູກອີກ. ແມ່ຂໍໂທດຫຼາຍໆເດີລູກເດີ, ແມ່ຜິດໄປແລ້ວ. ບໍ່ເປັນຫຍັງດອກແມ່. ຕໍ່ໄປແມ່ຈະເບິ່ງແຍງລູກໃຫ້ດີກວ່ານີ້, ຈະເປັນແມ່ທີ່ດີຂອງລູກ. ເຮົາມາເລີ່ມຕົ້ນຊີວິດໃໝ່ກັນເນາະລູກເນາະ. ເລື່ອງບໍ່ດີຂອງແມ່ທີ່ຜ່ານມາຕໍ່ລູກນັ້ນ, ຂໍໃຫ້ມັນຈົບສິ້ນລົງໄປຊາ. ໂດຍ ໂດຍ ແມ່, ລູກຮັກແມ່ເດີ. ແມ່ກໍຮັກລູກຄືກັນ. ຕອນແລງແມ່ເຮັດຂອງກິນແຊບໆໃຫ້ລູກກິນເດີ. ໂດຍ ໂດຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະສົບຜົນສຳເລັດໃນການຫ້າມທຳຮ້າຍຮ່າງກາຍດ້ວຍການຂ້ຽນຕີຄັ້ງປະຫວັດສາດ, ເຊິ່ງ ສປປ ລາວ ກາຍເປັນປະເທດທີ 66 ຂອງໂລກ ແລະ ເປັນປະເທດທຳອິດໃນອາຊຽນ ທີ່ມີກົດໝາຍປົກປ້ອງເດັກຈາກການໃຊ້ຄວາມຮຸນແຮງທຸກຮູບແບບ. ກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກສະບັບປັບປຸງລະບຸວ່າ ຫ້າມພໍ່ແມ່, ຜູ້ປົກຄອງ ແລະ ບຸກຄົນອື່ນ ທຳຮ້າຍຮ່າງກາຍດ້ວຍການຂ້ຽນຕີ, ທຸບຕີ, ທໍລະມານ ແລະ ປ້ອຍດ່າ ແລະ ຫ້າມໃຊ້ຄວາມຮຸນແຮງທຸກຮູບແບບ. ນອກຈາກນັ້ນ ຍັງໄດ້ກຳນົດຫ້າມທຳຮ້າຍຮ່າງກາຍຂ້ຽນຕີຢູ່ໃນໂຮງຮຽນ, ສະຖາບັນສຶກສາ ແລະ ໃນຊຸມຊົນ. ສະນັ້ນ, ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ໄດ້ລະເມີດກົດໝາຍສະບັບດັ່ງກ່າວ ຈະຖືກສຶກສາອົບຮົມ, ກ່າວເຕືອນ, ລົງວິໄນ, ປັບໃໝ, ໃຊ້ແທນຄ່າເສຍຫາຍທາງແພ່ງທີ່ຕົນກໍ່ຂຶ້ນ ຫຼື ຖືກລົງໂທດທາງອາຍາຕາມກົດໝາຍ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງຮອດທ້ອງຖິ່ນ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ຜ້າສີຂາວ. ຫວັງວ່າຈະເປັນບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດນີ້ກໍເປັນລາຍການສຸດທ້າຍຂອງທາງລາຍການ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ອ່ອນຄຳ ໄຊຍະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.